ຂອບໃຈເດີ. ກໍຝາກມາຫຼິ້ນ. ຈັກມື້ເພິ່ນມຸງ? ມຸງສອງມື້ແລ້ວ ຝົນບໍ່ຕົກມື້ດຽວ. ສອງມື້ກັບແອ້ມອັນນັ້ນ ປູໄປ. ມີແຕ່ຖ້າແອ້ມບັດນີ້ເນາະ. ມີແຕ່ລໍຖ້າຊ່າງເນາະ ວ່າຊິມາ. ໂດຍ. ອ້າຍແດງເພິ່ນຊິເຮັດສະເພາະແອ້ມນີ້ບໍ່ ຫຼືວ່າເຮັດໝົດເລີຍ? ແອ້ມປະຕູຫຍັງກໍຊິແມ່ນເພິ່ນ. ແອ້ມປະຕູ ພວກອຽມຫຍັງເນາະ. ໂດຍ. ເພິ່ນເຮັດໝົດເລີຍ. ຢູ່ນີ້ ໂອ້ ໂອ້ ມຸງແລ້ວເດ້ເນາະ. ມຸງແລ້ວເນາະ. ມຸງແລ້ວ. ຄືນລະສີຟ້າຄັກແນ່ອີກ. ໂອ້ ແວະມາຫຼິ້ນຊື່ໆ ມາຫຼິ້ນມາຢາມ. ສະບາຍດີເດີແມ່. ນ້ອງນ້ຳຝົນໄປໃສ? ໄປໂຮງຮຽນ. ໂຮງຮຽນ. ໂດຍ. ໂອ້ ໂອ້ຍ ບໍ່ທັນມີໃຜເຂົ້າມາບໍ່? ບໍ່ ມື້ນີ້ບໍ່ມີໃຜເຂົ້າມາມື້ນີ້. ບໍ່ໄດ້ເຮັດຫຍັງບໍ່ມື້ນີ້? ບໍ່ໄດ້ເຮັດຫຍັງ. ເຂົາຍັງເລື່ອຍໄມ້ຕັ້ງ. ໂອ້ ເລື່ອຍໄມ້ລູກຕັ້ງບໍ່? ໂດຍ ມີໄມ້ລູກຕັ້ງ. ຊ່າງແດງຊິມາເຮັດ. ໂອ້ ຊ່າງແດງຊິມາເຮັດ. ໂດຍ. ບັດນີ້ໃຫ້ຊ່າງແດງແລ້ວ. ໂດຍ. ໄດ້ຍິນເພິ່ນວ່າຊ່າງແດງຊິມາເຮັດ. ເພິ່ນລະເຮັດສຳບາຍ ມັນແລ້ວໄວແດ່. ພີ່ນ້ອງເຮົາກໍບໍ່ເປັນເຮັດແນວໄມ້ສິລາເດ້. ໂອ້ ມັນອັນນັ້ນເນາະ. ໂດຍ. ຢ້ານມັນຫັກມັນແຕກ. ໂດຍ. ຄັນໄມ້ແປ້ນນັ້ນເປັນເນາະ. ໄມ້ແປ້ນເປັນ. ເພາະວ່າໄມ້ແປ້ນເຮົາຕອກອັນນີ້ມັນກໍບໍ່ໄດ້ແຕກເດ້. ອ່ະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາຫານ້ອງນ້ຳຝົນພີ່ນ້ອງເອີຍ ບໍ່ເຫັນນ້ອງນ້ຳຝົນ. ໂດຍ. ໄປໂຮງຮຽນ. ໂດຍ. ປົກກະຕິແລ້ວມື້ນີ້ວັນຈັນເນາະ. ໂດຍ. ມີແຕ່ແມ່ຢູ່. ບໍ່ມີຫຍັງມາຝາກ ມີແຕ່ ໂດຍ ເຂົ້າປຸ້ນ. ໂດຍ ຂອບໃຈເດີ. ມາຝາກມາຫຼິ້ນຊື່ໆ ໂດຍ ບໍ່ທັນມີຫຍັງ ມາເບິ່ງເຮືອນຊານນີ້ແຫຼະ ມາອັບເດດ. ໂອ້ ໄວເຕີບເນາະ. ໂດຍ. ເພິ່ນມຸງແລ້ວເນາະ. ຈັກມື້ເພິ່ນມຸງ? ມຸງສອງມື້ແລ້ວ ຝົນຕົກເດ້. ຄັນຝົນບໍ່ຕົກມື້ດຽວ. ສອງມື້ກັບແອ້ມອັນນັ້ນ ປູໄປ. ມີແຕ່ຖ້າແອ້ມບັດນີ້ເນາະ. ໂດຍ. ມີແຕ່ລໍຖ້າຊ່າງເນາະ. ໂດຍ. ອ້າຍແດງບໍ່ຊິມາ? ໂດຍ. ອ້າຍແດງເພິ່ນຊິເຮັດສະເພາະແອ້ມນີ້ບໍ່ ຫຼືວ່າເຮັດໝົດເລີຍ? ແອ້ມປະຕູຫຍັງກໍຊິແມ່ນເພິ່ນ. ແອ້ມປະຕູ ພວກອຽມຫຍັງເນາະ. ໂດຍ. ເພິ່ນເຮັດໝົດເລີຍ. ແບບເຮືອນນ້ອງຮານກໍເພິ່ນບໍ່ເຮັດແມ່ນເນາະ? ແມ່ນ ເພິ່ນແອ້ມເຮັດປະຕູ ອັນມຸງຫຼັງຄາປະກອບແມ່ນເຂົາ. ໂອ້ ຖືວ່າເພິ່ນແນວເປັນຊ່າງນະພີ່ນ້ອງເອີຍ. ໂດຍ ຊ່າງມືອາຊີບ. ມືອາຊີບ. ຝົນຕົກກໍຢູ່ເທິງ ຢູ່ກະລ່າງ ພໍດີແຫຼະນີ້ ຮົ່ມຢູ່ເນາະ. ມີແຕ່ໄດ້ຮົ່ມກັບ ໄມ້ລູກຕັ້ງກໍຄົບໂລດເດນີ້. ຕອກພິການເລີຍໂລຫະບໍ່? ແຮກຕອກ. ພີ່ນ້ອງເອີຍ ເຢັນຢູ່ນີ້ນີ້ ເຢັນອີກ ມີຕົ້ນໄມ້ ໃຄແນ່ຢູ່ນີ້ ເຢັນນີ້. ຕົ້ນໄມ້ມັນກໍເຢັນ. ລໍຖ້າແຕ່ໄມ້ເນາະ ບັດນີ້ເນາະ. ໂດຍ. ຄົບແລ້ວບໍ່ບັດນີ້? ຍັງບໍ່ ຍັງ ບໍ່ຮູ້ເນາະ. ໂດຍ ຍັງບໍ່ຮູ້ ມີແຕ່ຖ້າເບິ່ງ ຖ້າໄດ້ແອ້ມໄດ້ອັນນັ້ນ ເພິ່ນກໍໄດ້ຂໍ ກໍຊິເຂົ້າມາຫຼິ້ນມາຢາມແຫຼະ. ໂດຍ. ຄືທີ່ວ່າຫັ້ນແຫຼະ ມາຫຼິ້ນມາທ່ຽວມາຢາມຫັ້ນນະ ມາອັບເດດໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງ. ອັນຜູ້ໃຫຍ່ທາງອ້າຍສາຍຝົນເນາະ. ໂດຍ. ອ້າຍສາຍຝົນເພິ່ນບໍ່ໄດ້ເຂົ້າມາມື້ນີ້ເນາະ. ໂດຍ ເພິ່ນຄາວຽກ ເມື່ອວານແຫຼະ ເພິ່ນເຂົ້າມາສົ່ງໄມ້. ໂອ້ ມາສົ່ງໄມ້ເມື່ອວານ. ໂດຍ. ເທົ່າໃດໄມ້ເສື້ອລະ ຮູ້ບໍ່? ອັນ 26 ຕັບ. 26 ໂອ້ ຕັບໜຶ່ງມີສີ່ແຜ່ນ. 26 ຕັບ ຕັບໜຶ່ງສີ່ແຜ່ນ. ສີ່ແຜ່ນ. ຈັກພໍຫຼືບໍ່ເນາະ ຍັງບໍ່ຮູ້ເນາະ. ໂດຍ 100 ປາຍແຜ່ນ. ໂອ້ ແຕ່ວ່າຊ່າງເພິ່ນໄລ່ແລ້ວບໍ່? ໂດຍ ຊ່າງແດງໄລ່ໃຫ້. ແລ້ວຄັນເພິ່ນໄລ່ມັນກໍແມ່ນ. ບາງທີມັນເຫຼືອກໍສ່ຳໜ້ອຍໜຶ່ງກໍໂອເຄຢູ່. ບໍ່ມີຫຍັງ ມາຫຼິ້ນມາທ່ຽວຫັ້ນແຫຼະ ຄືຖືວ່າ. ໂດຍ ບໍ່ເປັນຫຍັງ. ມາຫຼິ້ນກໍໄດ້. ຂອບໃຈ ເພາະວ່າດົນໆເທື່ອນະຊິເຂົ້າມາ ເພາະວ່າບາງທີກໍໄປກັນດອນ ຍັງໄປເລີຍ ດຽວນີ້ເລາະເລີຍ. ຢາກໄປຫານ້ອງສາລີ. ໂດຍ. ນ້ອງສາລີກໍເປັນໄຂ້ອີກ ໄປຫັ້ນ. ເພິ່ນກໍບໍ່ຢູ່ເນາະ. ເພິ່ນໄປຮຽນປະຖົມເດ້ເນາະ. ໂດຍ. ປໍຫຍັງເພິ່ນຮຽນ ບໍ່ໄດ້ຖາມ. ປໍ 5 ໂອ້. ປີໜ້າ ມໍ 1. ປີໜ້າໄດ້ຮຽນບໍ່? ຄັນມີເງິນກໍຮຽນ ຄັນມີເງິນກໍບໍ່ໄດ້ຮຽນ. ເພາະຮຽນໂຮງໝໍມັນຕ້ອງໃຊ້ເງິນນະພີ່ນ້ອງ. ໂດຍ. ບໍ່ຄືທາງປະເທດໄທເດ້ ໃຊ້ເງິນບໍ່ຫຼາຍ. ທາງນີ້ນີ້ ໂຮງໝໍນີ້ຕ້ອງປຶ້ມກະທຸກວິຊາເລີຍເນາະ. ໂດຍ. ທຸກຫົວ ທຸກຫົວອີ່ຫຍັງເລີຍ. ວິຊາ. ຫົວລະວິຊາ ອີ່ສັງ ບໍ່ຄືແບບປະຖົມຫົວໜຶ່ງ. ຮຽນປົນກັນກໍໄດ້. ລໍເບິ່ງເນາະ ຖ້າມີເນາະ ປີໜ້າ. ໂດຍ. ຖ້າບໍ່ມີກໍບໍ່ເປັນ. ຄັນບໍ່ມີເຮົາໄປຈົດຊື່ນີ້ແຕ່ ຄືຢູ່ບ້ານເຂົາຈົດນັ້ນ. ແຕ່ວ່າຄັນຮຽນຢູ່ນີ້ ຮຽນຢູ່ໃສເພິ່ນຮຽນ ມໍ 1 ຢູ່ດອນຊາບໍ່? ມໍ 1 ມໍ 2 ຍັງຢູ່ບ້ານເຮົາ. ຍັງບໍ່? ຍັງ. ໂອ້. ຮອດຫ້ອງ ມໍ 4 ບໍ່? ຮອດມໍ 2. ພຽງ ມໍ 2. ມໍ 3 ມໍ 4 ຢູ່ດອນຊາ. ຄິດວ່າຮອດຫ້ອງ ມໍ 4. ມໍ 4. ຢູ່ດອນຊານີ້ມີຮອດຫ້ອງ ມໍ 7 ບໍ່? ໂດຍ. ໂອ້ຍ ມັນກໍໄຄແນ່ຢູ່ເນາະ. ມໍ 3 ມໍ 7 ແຕ່ ມໍ 3 ຮອດ ມໍ 7 ເນາະ. ໂດຍ. ກໍໄກເຕີບໄດ໋ດອນຊາພຸ້ນ. ໄກຢູ່. ຖ້າວ່າບໍ່ມີລົດນີ້ກໍຍ່າງນີ້ກໍ ບໍ່ມີລົດກໍບໍ່ໄດ້ຮຽນ. ບໍ່ມີລົດນີ້ຖືວ່າຈົບເລີຍ ຮຽນບໍ່ໄດ້. ມີລົດກໍບໍ່ມີເງິນຊື້ນ້ຳມັນອີກ ຕ້ອງຊື້ນ້ຳມັນຄູ່ມື້ອີກ. ບໍ່ ຖ້າເຮົາມີລົດກໍຍັງວ່າຄະແນນ ເຮົາໄປຮັບຈ້າງກໍພໍໄດ້ໃຊ້ຢູ່ນ້ຳມັນລົດ. ໃຊ້ຮັບຈ້າງ ຈັກຊື້ນ້ຳມັນ ຈັກຊື້ແນວກິນ ເຂົ້າກິນນີ້ເນາະ. ຈັກຊື້ເຂົ້າຊື້ນ້ຳນີ້ບໍ່ເປັນເນາະ. ຊິໄດ້ຮຽນແນວໃດເນາະ. ຍາກ ມັນໄກ ຄືຢູ່ບ້ານເອງເຮົາຍ່າງໄປກໍຍັງວ່າ. ແມ່ນໆ ອ້າວ ສ່ຳນັ້ນແຫຼະ ມາລິນ. ພວກລູກກໍຊິອອກເມືອເດີ ຂອບອົກຂອບໃຈຫຼາຍໆ. ໂດຍ ຂອບໃຈຄືກັນ. ສູ້ໆ ຈັກໜ້ອຍກໍແລ້ວ. ໂດຍ. ໄປ ພີ່ນ້ອງ. ໂອ້ຍ ຮ້ອນອີ່ຫຼີ ເພື່ອຊິມາຮອດ. ໄກເດ້. ມາແຕ່ພຸ້ນ ມາແຕ່ບ້ານເບົາຕູນ ກໍເລີຍມາທາງນີ້ເລີຍ. ມາແຕ່ບ້ານອີ່ສັງ ບ້ານຫ້ວຍດຳ ບ້ານອາຫັງນະ ກໍເລີຍມານີ້ ມາເລາະເລີຍນະດຽວນີ້. ນອນຢູ່ບ້ານໃດ? ຢູ່ກະປື ຈະກຳໃຫຍ່ຫັ້ນນະ. ນ້ອງອ້າຍອານົງເດ້. ອ້າຍອານົງຄືຢາກອັນຢູ່ທ່າແຕງຫັ້ນ. ແຕ່ລາວຢູ່ທ່າແຕງ ລາວເອົາເມຍຢູ່ຫັ້ນ. ຂ້ອຍຢູ່ກະປື ນັ້ນເດີ. ໂດຍ. ເມືອກ່ອນລູກ. ໂດຍ. ຂອບໃຈຫຼາຍໆ. ເດີນຕະລຸຍຟຸຍໄຟ ຫຍັງ ເພື່ອຊິໄປຮອດບ້ານນ້ອງນ້ຳຝົນ ຫຼືວ່າບ້ານນ້ອງສາລີ ພີ່ນ້ອງເອີຍ. ພຸ້ນ ເສັ້ນທາງຂຶ້ນໄປເທິງ ແລ້ວກະໄປທາງນີ້ ພີ່ນ້ອງເອີຍ. ໂອ້ ພູເຂົາປ່າດົງ ພີ່ນ້ອງເອີຍ ແປນເຕີດ ຊົມບັນຍາກາດຟິວໆ ພີ່ນ້ອງເອີຍ. ບັນຍາກາດ ແຕ່ວ່າຕົ້ນໄມ້ອາດຊິບໍ່ຫຼາຍປານໃດ ເພາະເພິ່ນເຮັດສວນເຜືອກສວນມັນ ພີ່ນ້ອງເອີຍ ເຕັມ. ໂອເຄ ພີ່ນ້ອງເອີຍ ບ່າວຊາຍກະຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມພຽງເທົ່ານີ້ ພີ່ນ້ອງເອີຍ. ມາກັບນ້ອງບຸດສະບາ ພຸ້ນ ນ້ອງບຸດສະບາຈົນໜ້າແຫຼໜ້າດຳ. ສູ້ບໍ່? ສູ້. ຈົນໜ້າແຫຼໜ້າດຳ ຄວາມວ່າແດດຮ້ອນ. ຮ້ອນອີ່ຫຼີ ພີ່ນ້ອງເອີຍ ແດດ ບໍ່ຮູ້ວ່າເປັນເພາະອີ່ຫຍັງ ຫຼືວ່າບໍ່ມີຕົ້ນໄມ້ບໍ່ ກໍບໍ່ຮູ້ ພີ່ນ້ອງເອີຍ. ມັນວ່າແບບມັນເປັນ ລະດູ ວ່ານະ ປົກກະຕິກັບມື້ນັ້ນເຮົາມາກໍຍັງຮ້ອນບໍ່ໄດ້ສ່ຳນີ້ ເນາະ ແຕ່ມື້ນີ້ນີ້ຮ້ອນອີ່ຫຼີອີ່ຫຼໍ ຮ້ອນແບບອັບເອົາອີ່ຫຼີ ພີ່ນ້ອງເອີຍ. ເມື່ອນີ້ກໍອາດຊິໄດ້ອາບນ້ຳພຸ້ນແຫຼະ ພີ່ນ້ອງເອີຍ ຊິເຂົ້າໄປຫາທາງນ້ອງພິນ ນ້ອງຈັນທະນາ ພີ່ນ້ອງເອີຍ. ເຫັນໄດ້ຍິນຂ່າວວ່ານ້ອງຈັນທະນາຈະໄດ້ບ້ານ ພີ່ນ້ອງເອີຍ ຈະເຂົ້າໄປຖາມຂ່າວຖາມຄາວນ້ອງເພິ່ນກ່ອນ ພີ່ນ້ອງເອີຍ. ເພາະວ່າບໍ່ໄດ້ເຂົ້າໄປຖາມຫານ້ອງເພິ່ນກະດົນເຕີບ ພີ່ນ້ອງເອີຍ ຕັ້ງແຕ່ພຸ້ນລະ ນ້ອງບຸດສະບາຊື້ເຄື່ອງໃຫ້ ພີ່ນ້ອງເອີຍ ດຽວທາງຜູ້ໃຫຍ່ເພິ່ນຝາກຊື້ເຄື່ອງໃຫ້ຫັ້ນລະ ພີ່ນ້ອງເອີຍ. ໄປແຕ່ມື້ນັ້ນນ້ອງເພິ່ນກໍບໍ່ໄດ້ເຂົ້າໄປເລີຍດຽວນີ້. ໂດຍ ເພາະວ່າຍັງຄາວຽກ. ນ້ອງເພິ່ນກໍຄາວຽກ ມີແຕ່ບ່າວຊາຍໄປຄົນດຽວ ພີ່ນ້ອງເອີຍ. ມື້ນີ້ຊິພານ້ອງເພິ່ນໄປ ພີ່ນ້ອງ ໄປເບິ່ງຄວາມຄືບໜ້າ ຫຼືວ່າຄວາມອະລັງການ ແຕ່ວ່າຍັງຂາດຢູ່ ພີ່ນ້ອງເອີຍ. ເຮືອນນ້ອງເພິ່ນກໍໄດ້ຍິນທາງທີມງານລົງຄລິບວ່າຍັງຂາດເສົາ ຂາດຫຍັງຫຼາຍໆຢ່າງ ພີ່ນ້ອງເອີຍ. ຄືເຫັນໃນຄລິບ ເຫັນມີໄດ້ແຕ່ໄມ້ເສັ້ນ ແລ້ວກໍໄມ້ແປ້ນ. ໂດຍ ໄດ້ແຕ່ໄມ້ເສັ້ນ ໄມ້ແປ້ນ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ກໍຊິອອກເດີນທາງໄປເມືອບ້ານພຸ້ນແຫຼະ ພີ່ນ້ອງເອີຍ. ດຽວພໍ້ກັນຕອນແລງ ພີ່ນ້ອງເອີຍ ເຮືອນນ້ອງພິນ ນ້ອງຈັນທະນາ ໄປອັບເດດທາງນ້ອງເພິ່ນອີກ ພີ່ນ້ອງເອີຍ ເພື່ອມີຜູ້ໃຫຍ່ໃຈບຸນຢາກສົມທົບໃຫ້ນ້ອງເພິ່ນ ພີ່ນ້ອງ ກໍຂອບອົກຂອບໃຈ ຫຼືວ່າສົມທົບທາງບ້ານນ້ອງນ້ຳຝົນ ກະໄດ້ ພີ່ນ້ອງເອີຍ. ບ້ານນ້ອງນ້ຳຝົນກະຍັງບໍ່ທັນແລ້ວ ຫຼາຍໝູ່ບ້ານ ພີ່ນ້ອງເອີຍ ຫຼືວ່າຫຼາຍໆບ້ານທີ່ວ່າຍັງບໍ່ທັນແລ້ວ ແຕ່ວ່ານ້ອງສາລີກະເຂົ້າໄປຢ້ຽມໄປຢາມມື້ນີ້ ພີ່ນ້ອງເອີຍ ພານ້ອງບຸດສະບາ ແລ້ວກະບ້ານນ້ອງນ້ຳຝົນນຳແດ່ ພີ່ນ້ອງເອີຍ. ໄປ ພໍ້ກັນໃນຄລິບໜ້າເດີ ພີ່ນ້ອງເດີ. ຄລິບນີ້ກະຂໍອວຍພອນໃຫ້ພໍ່ແມ່ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງເອີຍ. ຄລິບນີ້ກະຊິຂໍຕົວບາຍບາຍ ພີ່ນ້ອງ. ໄປ ພໍ້ກັນໃໝ່ຄລິບໜ້າ ພີ່ນ້ອງເດີ. ໄປໆໆ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ.